ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ. ມາເດີ ມາກິນລາບຊີ້ນນຳກັນ ກຽມໄວ້ຮຽບຮ້ອຍເດີ ໄວ້ຖ້າພໍ່ບອຍເນາະ. ນີ້ເຫັນບໍ່ ເຈົ້າລວກຮຽບຮ້ອຍເນາະ. ນີ້ຜັກກະມີຄົບຊຸດ ບ້ານເຮົານີ້ມັກກິນຜັກນະເຈົ້າເອີຍ. ມາ ມາ ພໍ່ບອຍປຸງແລ້ວເດີ ໃສ່ເກືອແປ້ງນົວລົງໄປເນາະ. ຂາດບໍ່ໄດ້ແທ້ໆ ກໍຄືເຂົ້າຂົ້ວເດີພີ່ນ້ອງເດີ. ຖ້າຂາດເຂົ້າຂົ້ວນີ້ມັນບໍ່ຫອມເລີຍເດ້ພີ່ນ້ອງ. ຫຼັງຈາກນັ້ນແລ້ວ ພໍ່ບອຍກໍເອົາໝາກພິກລົງໄປເນາະ ຊອຍໄວ້ຮຽບຮ້ອຍ ເອົາໃສ່ເລີຍພີ່ນ້ອງເນາະ. ບອກເລີຍວ່າສຸດຍອດແຮງ ຄົນເລີຍ ຄົນເລີຍ ຄົນເລີຍ. ອຸ້ຍ ໃກ້ຊິໄດ້ກິນແລ້ວພີ່ນ້ອງ ຢາກເຂົ້າເດ້. ຕອນນີ້ເນາະ ນັ່ງຖ້າກິນ ຫາໃສໄດ້ຫົວໜ້າດີປານນີ້ເນາະ. ນັ່ງຖ້າກິນໂລດແຫຼະ ລູກນ້ອງຫັ້ນ ຮອດຍາມກິນລະມາກິນເລີຍຊີ້ນະ. ຫົວໜ້າເຮັດໃຫ້ກິນສຸດຍອດເລີຍ ບອກເລີຍວ່ານັບຖືນ້ຳໃຈລາວເນາະ ລາວໃຈດີແຮງ. ຄົນກໍວ່ານ້ອງອອງໂຊກດີແທ້ ໄດ້ຫົວໜ້າໃຈດີ ແຕ່ງກິນໃຫ້ກິນອີກ ຢູ່ນຳຄົນໃຈດີເກັ່ງອີກເນາະ ເງິນເດືອນກໍໄດ້. ແມ່ນແລ້ວທຸກຄົນ ນ້ອງອອງຍອມຮັບເລີຍວ່າ ຊາດນີ້ນ້ອງອອງກະເກີດມາແບບ ເຖິງແມ່ນວ່າບໍ່ງາມຄືຄົນອື່ນ ແຕ່ກະມີເງິນເດືອນກິນຄືຄົນອື່ນເຂົາເນາະ ບໍ່ເປັນພາລະໃຫ້ຄອບຄົວ ນ້ອງອອງກະດີໃຈແລ້ວ. ແລ້ວແລ້ວຈ້າ ພ້ອມເສີບເດີ. ຖ້າເຫັນຄລິບນີ້ຖືກໃຈ ຢ່າລືມກົດ